ງານສະແດງສິລະປະຮ່ວມສະໄໝ ປຸກລະດົມມໍລະດົກ. ງານສະແດງສິລະປະຮ່ວມສະໄໝ ປຸກລະດົມມໍລະດົກ ທີ່ຫໍພິພິທະພັນສິລະປະນະຄອນໂຮຈິມິງ ເປັນຄຸນຄ່າທາງດ້ານພື້ນເມືອງ ເພື່ອນຳມາຟື້ນຟູຄືນໃໝ່ ຜ່ານການສະແດງສົດທີ່ມີຊື່ວ່າ ແບກຫາບ. ນີ້ແມ່ນແນວຄວາມຄິດຂອງສິລະປິນໜຸ່ມຈາກໂຄງການສິລະປະເລື່ອງລາວຈາກໄຊງ່ອນ. ເປັນສະຖານທີ່ທີ່ອະດີດ ແລະ ປັດຈຸບັນເຊື່ອມໂຍງເຂົ້າກັນ ຜ່ານສິລະປະຮ່ວມສະໄໝ. ງານສະແດງສິລະປະຮ່ວມສະໄໝທີ່ຟື້ນຟູມໍລະດົກໃຫ້ກ້າວໄປໃນສະຖາປັດຕະຍະກຳດັ້ງເດີມ ຫຼື ຄລາສສິກ ທີ່ງົດງາມຂອງພິພິທະພັນສິລະປະນະຄອນໂຮຈິມິງ. ຕະຫຼອດເວລາ 75 ນາທີ, ຜູ້ຊົມໄດ້ຮັບຊົມຜ່ານການສະແດງທີ່ເຊື່ອມໂຍງເຖິງກັນ, ປະກອບມີຫົກລາຍການເຊັ່ນ ພາບຖ່າຍຮູບເງົາຈາກໄຊງ່ອນ ນະຄອນໂຮຈິມິງ, ເມືອງທີ່ທັນສະໄໝ ແລະ ກ້າຫານ, ໂດຍມີໄມ້ຄ້ອນແບກເປັນຜູ້ເລົ່າເລື່ອງ. ນາງ ວຸມາຍ ຫງຽດລາມ ໄດ້ໃຫ້ຮູ້ວ່າ ພື້ນທີ່ມໍລະດົກທັງໝົດແມ່ນເຕັມໄປດ້ວຍສຽງດົນຕີພື້ນເມືອງເຊັ່ນ ດານຈ່າງ, ດານຕີ່, ຄຸຍໄມ້ໄຜ່, ກີຕາທີ່ມີສາຍຮັດ ແລະ ເຄື່ອງເຄາະແບບດັ້ງເດີມ, ບົດເພງພື້ນເມືອງ, ບົດກອນ ແລະ ທຳນອງ ຫຼີເງືອກໂອ ຂອງພາກໃຕ້ຫວຽດນາມ, ປະສົມປະສານກັບສຽງດົນຕີເອເລັກໂທຣນິກ, ດົນຕີພື້ນເມືອງພາກໃຕ້, ການເຕັ້ນລຳຮ່ວມສະໄໝ, ລະຄອນບາເລ, ບວກກັບພະລັງງານໄວໜຸ່ມເຕັ້ນລຳຕາມຖະໜົນ, ໄດ້ສ້າງເມືອງພາກໃຕ້ທີ່ອຸດົມສົມບູນດ້ວຍເອກະລັກທາງວັດທະນະທຳຢ່າງມີຊີວິດຊີວາ. ສິລະປິນ ທິງທຽວ ຜູ້ອຳນວຍການໂຄງການເລື່ອງລາວໄຊງ່ອນໃຫ້ຮູ້ວ່າ, ຮູບພາບຂອງໄມ້ຄ້ອນຫາບທີ່ວາງສະແດງຢູ່ພິພິທະພັນສິລະປະຢູ່ທີ່ນີ້ ຄືກັບເລື່ອງລາວກ່ຽວກັບວິຖີຊີວິດທີ່ໄວໜຸ່ມໄດ້ອະນຸລັກຮັກສາ ແລະ ພັດທະນາປະເພນີວັດທະນະທຳແຫ່ງຊາດ. ໃນຂະນະດຽວກັນ, ພວກເຂົາເຈົ້າຍັງຮັກສາຮູບພາບທີ່ໜ້າປະທັບໃຈຫຼາຍ, ເປັນເອກະລັກທີ່ໂດດເດັ່ນຂອງຄົນຫວຽດນາມ.